ມາແລ້ວນ້ອຍ. ກິນຫຍັງແລ້ວນີ້ ຮະ? ຫິວເຂົ້າ. ລົງຮຽບຮ້ອຍແລ້ວ. ກິນເຂົ້າ. ກິນເຂົ້າ. ກິນເຂົ້າແລ້ວແຂງຫຸງເລີຍ. ແຟນຂ້ອຍຫຸງເຂົ້າໃຫ້ກິນ. ໃຜຫຸງໃຫ້ເຈົ້ານະ? ແຟນຂ້ອຍ. ແຟນເຈົ້າ. ແຟນເລີຍ. ເຈົ້າຖາມເດີວ່າໃຜທອດກັນດຳ. ເບິ່ງໜ້າຜູ້ທອດ. ກິນເອົາ. ແຊບເດ້. ຊົມເລີຍ. ສະບູເດ້. ເບິ່ງ. ອາບເລີຍບໍ່? ວ່າເລິກຕຶກເລິກຄັກເນາະ. ບໍ່ໄດ້ຂຸດລຳອີກແມ່ນບໍ່ນີ້ຫະ? ຂຸດລຳ. ໂອ້ຍ ແມ່ນໂຕເຮົາບໍ່ຈັກແຕ່ເຮົາເຫື່ອອອກບັກຫຼາຍເດ້ເນາະ. ມີໂຕໄປຢູ່ນີ້. ເວົ້າແດກໃຫ້ເຮົາແລ້ວບັດນີ້. ຍໍຕຽງ ຍໍຜູ້ດຽວຕຽງ. ດີເລີຍບໍ່ ເຮົາເປັນເທິງຜູ້ດຽວເນາະ. ເອີຍ ໄປຍໍມັນເຕັມຢູ່. ເມຍເນາະ ບໍ່ໃຫ້ເຄຍດອກ ປ້າໄວ້ໃຫ້ເດີ. ບໍ່ແມ່ນຕູ້ຈັກສ່ວນຈັກໃດ ບໍ່ລອງບໍ່? ເອກະສານຫຍັງອັນນັ້ນຫະ? ຮະ? ເອກະສານປູກຝັງ. ເອກະສານປູກຝັງ. ແມ່ຕູ້ຊິຕຽມຕົວປູກແຫຼະ. ນີ້ແມ່ຕູ້ໃສ່ໂລດຫຼາຍໆໂລດແຖວນີ້. ມານຳກັນສີ່ຄົນ ຫ້າຄົນເນາະ. ເອົາ ພີ່ນ້ອງເອີຍ. ຄັນທຳຜູ້ດຽວກໍບໍ່ໄຫວ ສອງຄົນອ້າຍນ້ອງກໍບໍ່ໄຫວ. ມາຫ້າຄົນກໍຊິພໍໄດ້ແບ່ງກັນເນາະ. ຊິໃຫ້ມີແຮງແລ້ວບັດນີ້ ເວລາຝົນຕົກມັນກໍສະບາຍ. ເອົາຊັ້ນເນາະ. ໂດຍ. ໂດຍ ລອງນັບເບິ່ງໄດ໋. ເອົາເນາະ ພີ່ນ້ອງເນາະ ຊ່ວງແລງໆ ພີ່ນ້ອງເອີຍ. ປາໂທ້ ຊາຍໂສດນີ້ເນາະ ເບິດມື້ກັບເຊັດຕູ້ນີ້ເລືອດມາປາບເລີຍ ເບິດມື້ເນາະ. ມາຫາເອື້ອຍຫຼ້າອີກ ພີ່ນ້ອງເອີຍ ຫຼັງຈາກວ່າໃຫ້ເພິ່ນເອົາທໍ່ລົງເນາະ. ເອີ ດີ ຫົວໜ້າມາແລ້ວນ້ອຍ. ກິນຫຍັງແລ້ວນີ້ ຮະ? ຫິວເຂົ້າ. ລົງຮຽບຮ້ອຍແລ້ວ. ກິນເຂົ້າ. ກິນເຂົ້າ. ກິນເຂົ້າແລ້ວແຂງຫຸງເລີຍ. ແຟນຂ້ອຍຫຸງເຂົ້າໃຫ້ກິນ. ໃຜຫຸງໃຫ້ເຈົ້ານະ? ແຟນຂ້ອຍ. ແຟນເຈົ້າ. ແຟນເລີຍ. ກິນບາດເລີຍ ປູນບາດຕີນ. ມາກິນເຂົ້າເດີ ຈະເບິ່ງ ເຈົ້າຖາມເດີວ່າໃຜທອດກັນດຳ. ເບິ່ງໜ້າຜູ້ທອດ. ກິນເອົາ. ແຊບເດ້. ຊົມເລີຍ. ສະບູເດ້. ເບິ່ງ. ອາບເລີຍບໍ່? ໂດຍ ອາບລົງ. ລົງສີ່ທໍ່ແລ້ວບໍ່ນີ້ລະ? ວ່າເລິກຕຶກເລິກຄັກເນາະ. ບໍ່ໄດ້ຂຸດລຳອີກແມ່ນບໍ່ນີ້ຫະ? ຂຸດລຳໜຶ່ງ ແປງຕີນມັນເສີ. ເອີ ອຸດໃຫ້ເຮົາແລ້ວບໍ່ນີ້ລະ? ເອີ ເລິກຄັກອີ່ຫຼີບາດນີ້. ມັນນ່າ ລົງໄປແລ້ວນະ. ໄປແລ້ວ ເອົາມາເອົາລົງໄປ. ເອີ ມາເອົາໃຫ້ເຂົາເລີຍ ເອົາມາລົງ. ເລິກຄັກ ເລິກຄັກ. ຊ່ຳຊິໃຊ້ບາດນີ້ນ້ຳ ຊ່ຳຊິໄຫຼລົງມາບາດນີ້ເນາະ ນ້ຳຫະ. ບໍ່ເກັບນ້ຳຊື່ ໆ. ແມ່ນ ບໍ່ເກັບນ້ຳ ນັ່ງໜ້າອີ່ຫຍັງນີ້ແຫຼະ. ຮະ? ບໍ່ເກັບນ້ຳເປື້ອນ ນ້ຳເຮົາລ້າງໜ້າລ້າງອີ່ຫຍັງນີ້ແຫຼະ. ບໍ່ຍາກດອກ ຖ້າມັນລົງໄປໄດ້. ແມ່ນ ອັນນີ້ອ້າຍຈະບອກ. ເອີ ຊຶມ ຜູ້ກິນເຮົາ ຫົວປີທ້າຍປີ ມັນຫົວປີທ້າຍປີ. ເຄີຍເຈີກັນຢູ່ເນາະ. ເອີ ເຈີກັບບໍ່ຮູ້. ເຈີກັບບໍ່ຮູ້. ຮະ? ຫຍ້າຊ່ວຍໃຫ້ເຈົ້າແລ້ວນັ້ນເອງ. ຕັ້ງແຕ່ພຸ້ນບໍ່ໄດ້ເກີດເລີຍເນາະ ຫຍ້າມັນຢ້ານ ຊິເຈົ້າບໍ່ຈັກ. ເອີ ມັນຢ້ານ ມັນຢ້ານ. ທາງຂະໜາດນະ. ໄປເຖົ້າທາງເລີຍແມ່ເຖົ້າເຈົ້າ. ເອີ ຫັ້ນແຫຼະຍັງວ່າ ລາວທາງແລ້ວນະ. ປີກາຍນີ້ບໍ່ ເຮົາໃຫ້ເຈົ້າເຮັດນະເນາະ ປີກາຍເນາະ. ບັດນີ້ຫັ້ນແມ່ຕູ້ເຮົາເສຍອີກ. ມັນບໍ່ຄ່ອຍຂຶ້ນເນາະ ກໍໄດ້ຊ່ວງໜ້າຝົນ. ເອີ ມາຫາ ມາແຕ່ເຮືອນ. ເອົ້າ ເຮືອນເລີຍບໍ່? ຕັກໄປເລີຍ. ແລ້ວຫັກລົງມາເທິງ ຫາກັນແລ້ວ. ສ້າງເທົ່ານີ້ ມີຫຼາຍສ້າງ ຫຼາຍຄົນ. ດຽວ ມັນເນາະ. ສ້າງບ້ານນີ້ເນາະ. ມັນຄືເຈົ້າຂອງເຂົາເອງ. ເຮັດຫຍັງເກາະ? ສ້າງຫຼາຍບ້ານຫຼາຍເມືອງ. ຫຼາຍຄົນ. ຊ່າງເຮັດຕົວໃດ? ແຖວນີ້ໄໝ? ຫຼາຍຫັ້ນແຫຼະ ມາລວມກັນເລີຍແຖວນີ້ຫະ. ນ້ອງ ນ້ອງຄຸຍ ບາງທີກໍມາຈາກປາກເຊ. ແມ່ນ. ເອົາ ໃຊ່ໄໝ? ຄືບໍ່ບົກ? ເຕັມ ຕົ້ມເຕັມຢູ່ ໄດ້ ອຸດ ເດີ ອຸດ ແຂ່ງອຸດ. ແລ້ວກໍປິດຝາເລີຍບໍ່? ໄດ້ ຈະໄປໄດ້. ແມ່ນ. ປິດເລີຍບໍ່ ຫຼືວ່າໃດ? ປິດເລີຍ. ປິດເລີຍ. ປິດເລີຍກັນ ອອກໄປເລີຍ. ພໍເດ້. ເຂົາປິດເລີຍ ເຂົາຍັງຊິມາເຈາະຢູ່ ເຈາະເອົາທໍ່ເຂົາມາສົ່ງ. ປິດໄດ້. ມັນຊິປິດກໍບອກ. ທໍ່ຕົວໃດ? ທໍ່ອັນທີ່ຈະຊື້ມາ. ເອົາ ຂ້າງມັນບໍ່ແມ່ນບໍ່ຊະ ເຂົາເຈາະກະ? ທໍ່ ເຈາະເຂົາກໍຈະໂບກປູນນຳ ໄປທໍ່ປິດອີຫຍັງ. ແມ່ນບໍ່? ທໍ່ໃດ? ທໍ່ນີ້. ເຈາະຂຶ້ນມາ ເຈາະບົນກໍໄດ້ ຄັນວ່ານັ້ນນະ ມັນເປັນອ່າງເກັບນ້ຳຊື່ໆ. ບໍ່ແມ່ນເຂົາເຈາະຂ້າງມັນບໍ່? ບັດເຂົາໃສ່ອັນ ເຈາະຂ້າງ ເຈາະໃສ່ກັນນັ້ນນະ. ອັນນີ້ມັນເປັນທໍ່ລະບາຍອາກາດຊື່ໆນີ້ ແບບນີ້. ແມ່ນໆ ບໍ່ແລ້ວ ມີແຕ່ປິດຝານັ້ນແຫຼະໃຫ້ນະ ເອີລະ. ປິດຝາແລ້ວກໍເອົາທໍ່ໃສ່ ແລ້ວມັນມີຮູມັນຢູ່ເດ້ ບໍ່ໄດ້ຍາກເຈາະເດ້. ແມ່ນຫັ້ນແຫຼະ ຝາມັນອັນນັ້ນຫະ ເຂົາໃສ່ຊ່ອງລະບາຍ. ເພາະວ່າບັດໜ້າຊ່າງເພິ່ນມາເຮັດນະ ຊ່າງລົດເພິ່ນມາ ເພິ່ນກໍມີແຕ່ວ່າເຈາະມາແຕ່ພຸ້ນ ແລ້ວກະແດກລົງຫັ້ນ. ກໍເຈາະຮູນັ້ນ. ແລ້ວເຮົາກໍໄລ່ໄມ້ຕົວນັ້ນ ຕົວນີ້ມັນຕ່າງ ຕົວນີ້ມັນບໍ່ໄດ້ຕ່າງກັນ. ແມ່ນຫັ້ນແຫຼະ. ມັນຕ້ອງມີຊ່ອງອາກາດມັນແມ່ນ ກໍຕ້ອງໃຫ້ແບບງ່າຍໆນະ ແມ່ນບໍ່ລະ? ເຮັດເລີຍເດີລະ ນ້ຳນະ. ເຈັບຕີນແຫຼະ. ຫຶ? ມັນຊິລົງແນວໃດລະນີ້? ມີກຽງບໍ່? ກຽງໃໝ່ນີ້ ບໍ່ມີແຫຼະ ຊ່າງເຂົາກໍເອົາເມືອເບິດແຫຼະ. ຊ່າງເພິ່ນແລ້ວວຽກເພິ່ນກໍເອົາເມືອ. ໜັງທ້ອງຕຶງ ໜັງຕາກະຢ່ອນເລີຍ. ຈັກມີຫຍັງບາດ ລົງໄປໃນຂຸມ. ລ້າງນີ້ແຫຼະ. ໂອ້ຍ ເຮົາຊິລ້າງ ເຈົ້າກໍຢ່າເກີນໄປກວ່າເຈົ້າ FC ເຈົ້າກິນແລ້ວໝູລ້າງ ມັນກໍໄມ່ໃຊ່ນະກິບເນາະ. ແມ່ ກໍຢູ່ໃກ້ຜູ້ບ່າວເດີ ໃຈສັ່ນເດີ ລາວໃຈສັ່ນແລ້ວຍັງ. ສັ່ນຫຍັງ? ຂ້ອຍບໍ່ໄດ້ອາບນ້ຳ ຂ້ອຍເໝັນໂຕຂ້ອຍເອງ. ໂອ້ຍ ເໝັນໂຕເຮົາບໍ່ຈັກ ແຕ່ເຮົາເຫື່ອອອກບັກຫຼາຍເດ້ເນາະ. ຂ້ອຍເໝັນໂຕຂ້ອຍຢູ່ນີ້. ເວົ້າແດກໃຫ້ເຮົາແລ້ວບັດນີ້. ຍໍຕຽງ ຍໍບໍ່ດຽວຕຽງຫຼຸດ. ຕຽງໂຕໃດ? ຕຶ້ມເລີຍເມື່ອກີ້. ຕຽງໂຕໃດ? ບໍ່ ຢູ່ເທິງຫັ້ນເດ້. ເຈົ້າຍໍໄປໃສ? ບໍ່ນາ ຂ້ອຍຍາກໜ້ອຍໜຶ່ງ ຂ້ອຍຊິເຊັດປະຕູທາງນອກ ມັນຕັນທາງ. ຈົບກະດໍຫຼານແມ່ບິ້ງນີ້. ມັນຫຼຸດຕຶ້ມ ເຮົາເລີຍວ່າຄົນຕົກນະ ຕຶ້ມໃສ່ຕົກໃຈເນາະ. ຂ້ອຍຢູ່ທາງຫຼັງ ບັດທາງໜ້າມັນມີຄົນນັ້ນນີ້ ມັນກະຫຼຸດ ຫຼຸດທາງໜ້າ. ດີເລີຍບໍ່ ສະຫຼຸບເຕັມໃສ່ເທິງຜູ້ດຽວເນາະ. ເອີຍ ຊິໄປຍໍມັນເຕັມເອງ. ຕໍ່ໄປເວົ້າໄດ້ເລີຍເນາະ ເວົ້າບໍ່ໄດ້ເລີຍ. ຄົນເຮົາມັນສະພາດກັນໄດ້ນະ. ນ້ຳບໍ່ໄດ້ ເຮົາກໍຊອກ ມີໂຕເວີຍ. ອັນນີ້ເວົ້າແທ້ ມີໂຕຂອງພີ່. ເອີຍ ເວົ້າປະຊົດເຮົາແລ້ວນີ້ ເວົ້າເນາະ ທຳແດດເຮົາແລ້ວ ເຮົາກໍເວົ້າໄດ້ ເຮົາບໍ່ໄດ້ຍິນອັນນີ້ເນາະ. ອີ່ມແລ້ວບໍ່ລະ? ໂອ້ ເຈັບຕີນ. ຍັງເປັນຕາມັນນີ້ນຳມັນ ມີຫົວເລີຍ ປ້າຍອມກິນຢູ່ຈາກຕາຍ ສາມຄົນ ສາມຄົນບໍ່? ສີ່ຄົນລະເບິດ ແຕ່ໃຄແດ່ມັນຮູ້ຈັກວິທີເອົາລົງຫັ້ນນະ ເນາະ ໄຂປະຕູໃຫ້ແດ່ ເນາະ ມືຖືແບບ ເຊີນພະຍາຄ່ະ ເຊີນ. ເອົາ ໂດດມຶງດູລະ. ລາວເອົາສຽມມາດູ ສຽມ ສຽມມາດູ ຊິງັດນີ້. ມັນຊິບໍ່ຫັກບໍ່? ມີແນວແຂງບໍ່ລະ? ມີນະ ໄດ້ບໍ່ວະ? ງັດມັນຊິເອົາປູນເຂົ້າໄປ. ເອົາປູນເຂົ້າໄປໃສ? ໃນຮູເດ້ ກັນຊຶມມັນນະ ມັນໃສ່ນອກໃສ່ບໍ່ໄດ້ເດ້ຊະ. ເວລາກະຖົມບໍ່ບາດນີ້? ບໍ່ ບໍ່ຕ້ອງອັນນັ້ນກໍໄດ້. ຈະກະຖົມແລ້ວເວລາບາດນີ້. ບໍ່ ອັນນັ້ນໂປະໂລດ. ເອົາ ເອົາ ໄດ້ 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 ເອົາ. ໃຜຊິໄປງັດແບບນັ້ນ? ໂປະໂລດ ງັດໜ້ອຍໜຶ່ງເດ້. ພໍດີເນາະ ບັດເຮົາເທເອື້ອຍລະ. ບັດເຮົາເທນີ້ ເທປິດເລີຍພີ່ນ້ອງເອີຍ ເທຖົມເລີຍ ບໍ່ໃຫ້ເຫັນທໍ່ພົ້ນຂຶ້ນມາ. ມາ ຊິຕ່ອຍອອກນີ້ມາ. ບໍ່ນີ້ ນ້ອງນີ້ ນ້ອງນີ້ ຖອນອອກເບິດໂລດນາ. ເດ້ ແຂ້ວຫະ ຂ້ອຍຍັງຫັກ ບໍ່ໄດ້ ຊິແຂ້ວຕົວະ ໂອ້ຍ ເຈັບຕີນ. ມັນໄມ່ແຂງເນາະ. ເລົາມາສັງໄພໄດ້ຍັດເຂົ້າ. ບໍ່ມີໃຜມາຍ່ຽວຕິ. ລະວັງເດີ ໄປ ເອົາລົງກ່ອນ ມາ ວາງ ວາງລົງ ຖອຍກ່ອນ ມຶງຖອຍກ່ອນ ປ່ອຍໄປດຽວເລີຍ ໄປແລ້ວ ບໍ່ປ່ອຍເນາະ ຊິຄຶ່ງໄວ້ບໍ່? ໄດ້ບໍ່ສອງຄົນຫະ? ຍັບມາຊິເຮັດເອງ. ຕີນກູ. ສົ່ງມາແມ່ ໂຕມາທີລະຂ້າງ ທີລະຂ້າງ ສົ່ງມາ ສົ່ງບໍ່ໄດ້ເດ້ໂຕລະໄດ໋. ເອົ້າ ເຮີ້ຍ. ໂອ້ຍ ມືເດີ. ໂອ້ຍ ມັນຮອດບໍ່ເຕັງເຈົ້າມື. ດຽວນີ້ເອົານີ້ ໄປນີ້ ມືກູຄືກັນ. ເອົານີ້ ໂອ້ຍ ຮອດບໍ່ໄປ ແຕກລະ. ມັນຍາກມືກັນ ມືເຈົ້າຂອງບໍ່ດີມັນ. ເອົາອອກແລ້ວສຽມຫະ. ມັນບໍ່ໄດ້ ມັນ ອອກໂລດ ມັນຕິດອະເດ ມັນຊິສຸກມາແນວໃດ? ປາກ່ອນ ປາ ມຶນນະ. ນີ້ ໄດ້ບໍ່? ເອົາໄມ້ມາໃສ່ໃຫ້ກູນີ້ ເອົາໄມ້ສອດເຂົ້າຫູນີ້. ໂອ້ຍ ຊິເຮັດມືກູກະບາດນີ້ ຄວາມຮູ້ສຶກຊ້າຊິຫາຍເລີຍ. ກູບອກໃຫ້ເອົາໄມ້ມາກັນ ໃນແຂກກູອອກຢູ່ ແລ້ວກະສຸກມາບາດນີ້. ມັນຊິສຸກສ່ຳໃດນີ້? ເອົ້າ ນີ້ກູຊິບອກວິທີມັນ ມັນສຸກມາທີລະຂ້າງກະໄດ້ນີ້ ມັນຈັ່ງບໍ່ເມື່ອຍ ມັນຈັ່ງບໍ່ໜີບມືເຮົາອີກ. ເພາະມັນມີໄມ້ພາໄປຢູ່ແລ້ວ. ນີ້ ກັນມືນຳ ມັນຊິທັບມື. ເດ້ ບໍ່ແມ່ນມື. ໂອ້ ມັນກະ ເອົາໄປ ດຶງອອກກະໄດ້. ອອກ ມາສຽມ. ອຸດໄດ້ຢູ່ນີ້. ອຸດບໍ່? ອຸດບໍ່? ອຸດແລ້ວ. ບໍ່ພໍອຸດບໍ່ ຫຼືວ່າໃດ? ເພື່ອຈະສ້າງ ເປັນຄົນນະ. ອຸດເອົາແຫຼະ. ອຸດໂລດ. ເພາະວ່າບັດສ້າງມາເຂົາກະເຈາະອັນນີ້ບັດເລີຍຫະ ເຈາະຄ້າງ. ເຈາະໃສ່ທໍ່. ແມ່ນ. ອັນນີ້ຫັ້ນບໍ່ຈຳເປັນຕ້ອງອັດກະໄດ້ດອກເອື້ອຍຫຼ້າເອີຍ ເອົາໄວ້ເປັນລະບາຍອາກາດເລີຍກະໄດ້. ເຈົ້າຕ້ອງໃສ່ທໍ່ອີກຄັນວ່າ. ແມ່ນ ແມ່ນ ແມ່ນ. ຄັນວ່າມີທໍ່ກະເອົາທໍ່ມາໄດ້ ຊິໃຫ້ ໃສ່ໃຫ້. ໂອ້ຍ ຊ່າງເຮັດເອງແຫຼະ. ກູກະຊ່າງຄືກັນ ຊ່າງມັນເຖາະ. ເພິ່ນຊິຈ້າງຊ່າງຕ່າງຫາກແລ້ວນະ. ຢ່າເລີຍ ເພິ່ນຢ້ານ ສຽມຊິຫັກພໍແລ້ວຕິ. ມີຢູ່ດອກທໍ່ນ້ອຍໆຫະ ໃສ່ໃຫ້ໂລດກະໄດ້ເອື້ອຍຫຼ້າເອີຍ. ໂຕໃດ? ເດ້ຫະ ທໍ່ 40 ໄດ໋. ເດ້ ໂຕນີ້ ອັນໃສ່ໃນຫັ້ນຫັ້ນໄດ໋. ໃສ່ໂລດກະໄດ້. ອັນນີ້ມັນທໍ່ເລີຍບໍ່ໄດ້ ມີບໍ່? ໂພນທໍ່ນັ້ນເດ້ ເດ້ ຫັນໄປເບິ່ງພຸ້ນ. ໃສ? ໂຕຍາວນີ້. ໄດ້ ອັນນີ້ໄດ້ ໄດ້ ມາໃສ່ໂລດ ມັນລຳເລີຍໂລດ. ຂຸດຂ້າງຕຽງ ສ້າງລົງຈົງໄວ້ໃຫ້ແລ້ວເນາະ. ຄືວ່າແລ້ວເຂົາກະຮູ້ວ່າບໍ່ແມ່ນຊ່າງເນາະ ແມ່ນບໍ່ນະ? ຮະ? ເຂົາກະຮູ້ວ່າເຈົ້າບໍ່ແມ່ນຊ່າງເນາະ ເຂົາກະເລີຍເອົາເກງເມືອຊະ. ໂອ້ ເຂົາກໍເຮັດວຽກເຂົາ. ແມ່ນແຫຼະ ຊ່າງກະອຸປະກອນຂອງເຂົາ. ເອງເນາະ. ແມ່ນ ຂອງຊ່າງເພິ່ນເມືອ ເພິ່ນກະເອົາເມືອ. ມຶງໄປຫາໄອ້ບົວໄປ ໄປ ເຂົາໄປເອົາລົດນີ້. ອັນໃດ? ໂອ້ ໄປຢືມແຖວນີ້ກະໄດ້ຕິຊະ. ໂອ້ຍ ນີ້ເດ້ ເຫັນບໍ່? ເດ້ຫະ. ໂດນແລ້ວນີ້. ຄົນງານ ເດ້ ມັນມີເດ້ຕິ ທິດດຽວນີ້ ແບບດຽວກັນເນາະ ເອົາກະປະ ເອົາມາເລີຍ ນີ້ກໍໄດ້ ງ່າຍແລ້ວ. ມັນແລ້ວໄວ. ບັງເອີນມາພໍ້ແມ່ຕູ້ຄຳ ແກ່ໄມ້ແກ່ຟືນ. ໃຫ້ພໍ່ຕູ້ຄູນມາແກ່ໄມ້ໃຫ້ບໍ່ແມ່ເຖົ້າ? ໂດຍ ສະບາຍດີເດີແມ່ຕູ້ຄຳເດີ. ສະບາຍດີ. ເງິນຫຼາຍແທ້ນີ້ຫະ? ຫຼາຍໄດ ໋. ຮະ? ຫຼາຍ ຫຼາຍໄດ໋. ເອົາຂ່າມາໃສມາປູກບໍ່ນີ້ຫະ? ໂອ້ຍ ເອົາໂຊນອີກໜ້ອຍໆຫັ້ນເດ້. ຂ່າເອົາຫຍັງນີ້ແມ່ເຖົ້າ ຄືຊິຫອມແທ້? ຂ່ານ້ອຍບໍ່? ຂ່ານ້ອຍເດ້ ຂ່ານ້ອຍເດ້. ຂ້ອຍຊິຂຸດເອົາຂ່າໃຫຍ່ເລີຍເດ້ ມັນບໍ່ມີເດ້ ວ່າ ໃຫ້ຕູ້ ເດ້ແມ່ເຖົ້າຜູ້ ຢູ່ນັ້ນກໍຄືວ່າມີພື້ນສຳລາບຢູ່ຜູ້ ໃນເດີ່ນກໍຍັງມີເດ້ຫະ. ຂ້ອຍວ່າຊິເກັບຢູ່ມື້ແລງ ເກັບເບິ່ງ. ແມ່ນຫັ້ນແຫຼະ. ຫາຮຸນ ອັນນີ້ຫາເຈົ້າບໍ່ໄດ້ເມືອບໍ່ ມື້ນີ້ໃຫ້ພໍ່ຕູ້ຄູນເອົາເມືອໃຫ້ບໍ່? ເຮົາໂຫດມາພີ້ ມື້ນັ້ນ ຂອງນັ້ນນະ ຫາເພິ່ນກ່ອນ. ຫື? ຫາເພິ່ນຫຼາຍໆກ່ອນ. ເຮົາອີນ້ອຍເດ້ນັ້ນນະ ເຫັນເອົາ ຢ້ານເມືອປະຟືນກ່ອນ. ເຫັນເອົາເອງ ປະໄວ້ຫັ້ນລະ. ເມືອເບິດສອງບໍ່ແມ່ເຖົ້າເຈົ້ານະ? ເມືອເຮັດນາຫັ້ນໃດ? ແມ່ນຫັ້ນແຫຼະເນາະ. ແລ້ວນາກໍມາໃໝ່ ແລ້ວນາມາ ເອື້ອນ້ອຍກໍແລ້ວນາພຸ້ນແຫຼະມາເນາະ. ຈັກ ຈັກ ຈັກອັນນັ້ນ ບໍ່ເບິ່ງເດີນາ ໄປຊື້ນ້ຳມັນ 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 50 ກໍ ເອີຍ ກະຕຸກອັນໃໝ່ພຸ້ນ. ໂດຍ ແມ່ນຫັ້ນແຫຼະ ລິດໜຶ່ງຊ້ຳ. ແມ່ຕູ້ບໍ່ໄດ້ເມືອບໍ່? ໃຫ້ແມ່ຕູ້ອັນນີ້ເອົາລົງໃຫ້ບໍ່? ໃຫ້ເຈົ້າເອົາລົງໃຫ້ລາວບໍ່? ເອົາກລ້ອຍນີ້ລະເອົາລົງ. ພໍຢູ່ບໍ່ແມ່ເຖົ້າ ບາດນີ້ໃຫ້ພື້ນເຈົ້ານະ? ເອົາມາ ເອົາມາໃນເຊົ້ານີ້ລົດໜຶ່ງ. ເອົາມາລະ ແມ່ກໍເມັດ ບາດນີ້ໄດ້ສີ່ລົດແລ້ວ ສີ່ລົດ ກອງ ກອງມື້ກີ້ກ່ອນ ບໍ່ດອດຍັງມີ ເຮີແຖວນີ້ ເດລະໄມ້ນີ້ໄປແຊ່ ໂອ້ຍ ຂອງຂ້ອຍໃຫ້ໄດ້ ປົກປາກເນາະ ໄດ້ໄມ້ທ່ອນໜຶ່ງກັບສີ່ທ່ອນ ຊ່ຳນີ້ແຫຼະ. ລົດເທົ່າໃດຫະ? ອັນລົດລະແສນບໍ່ ຄັນລົດເຈົ້າເອງຫະ? ແລ້ວກໍໃຫ້ບ່າວເຈີດເພິ່ນໄປເອົານັ້ນ ໄດ້ໄມ້ສີ່ທ່ອນ ເຂົາໄປທຳເອົາຢູ່ປ່າຈົນຕາຍກັບພໍ່ເຖົ້າ ເອົາຫາຄົນນ້ອຍໆເອງເດ້. ຫາປູກຫຼາຍໆເດີແມ່ເຖົ້າເດີ ໝາກບວບແຄມປ່າຫັ້ນເດີ ໃຫ້ມັນອອກຫຼາຍໆນີ້. ໂຕນີ້ກໍອັນປູກໃສ່ໂລດນີ້ແມ່ເຖົ້າ ນະ ດອນນີ້ຜູ້ເຈົ້າເວົ້າຊິປູກອີກ ມັນໄມ້ເນາະ. ແມ່ນ ຫາເອົາໝາກຜັກໝາກໂຕນມາປູກ ໃຫ້ມັນຈະງົວບໍ່ກິນ. ບໍ່ກິນ ອອກແລ້ວແມ່ເຖົ້າຫວ່ານນະ. ໃຫ້ໄມ້ກິວນະ ຢາກກິນນ້ຳເດ້ ທັງຫວ່ານທັງປູກ ມີບໍ່ນ້ຳກິນຈ້ະ ນ້ຳກິນຈະມີບໍ່ປ້າບໍ່? ບໍ່ຢາກມີອັນໃດ ຫາຍມາກິນມາໄດ້ໝົດ. ນ້ຳເຂົາມີນີ້ລະບໍ່? ຫາຈອກໄປນຳກ່ອນ ຫາຈອກ ນ້ຳໄປຕົກຢູ່ໃນຕູ້ເຢັນ. ໂອ້ຍ ຫ້າຄົນ ຄືເຫັນແຕ່ສອງຊະ. ເມືອກ່ອນ ເມືອແລ້ວເດ້ ເມືອແລ້ວ ເຂົາໄປວຽກນຳ. ຈະມາບໍ່ທັນເນາະ ໄປດຽວສອງຄົນ 12 ກໍຫຼາຍນະ ແຮງນີ້ຫາ ຍົກຜູ້ດຽວເລີຍເນາະ ເອື້ອຍຫຼານເນາະ. ໂອ້ ເຮົາຊິຕາຍກັບໝູກີ້ ຕີນກະບານຍອດເລີຍ. ແມ່ກໍພັກ ແມ່ລັກກໍບອກ ເພາະວ່າ ນະ ມາແລ້ວ ຄັນໃຫ້ເດີນໃຫ້ກໍໄດ້ທໍ່ສ້າງບໍ່? ເອົາສ້າງມາບໍ່ ຫຼືວ່າໃດ? ເດີນທໍ່ ຊ່າງເພິ່ນວ່າຊິຮັບນັ້ນແລ້ວ ເພິ່ນຮັບແລ້ວນະ. ລາວກໍເປັນຊ່າງບໍ່ອ້າຍເຈົ້ານີ້ເອື້ອຍລະ? ໂບກກໍ ຄືເຈົ້າເຫັນແລ້ວ ຂ້ອຍທົ່ວໄປ ຂ້ອຍ ທົ່ວໄປ ຕິດກະໂລ ທົ່ວໄປຄືທຸກຢ່າງແຫຼະ ທາສີ ໄດ້ເບິດ. ໂດຍ ແລ້ວແຕ່ເພິ່ນໃຫ້ເຮັດຫັ້ນນະ. ຄືເທພື້ນນີ້ເຈົ້າໄລ່ເປັນແມັດກະເລບໍ່ ຫຼືວ່າແນວໃດ? ໄລ່ເປັນແມັດກະເລເດ້. ແມັດເທົ່າໃດ? ຈັກແຫຼະ ຈັກແຫຼະ. ມີຄົນຮັບໃຫ້ລາວເທື່ອໜຶ່ງເດ້. ບໍ່ວ່າ ໝູ່ລາວຮັບໃຫ້ເທື່ອໜຶ່ງ ໝູ່ຮັບໃຫ້ ລຸ້ນອ້າຍ ແລ້ວກໍມາຈ່າຍໃຫ້ລາວຕໍ່ ຄະນະເງິນແລ້ວກໍຈ່າຍ. ຄືຂ້ອຍມີງານ ຂ້ອຍກໍຕ້ອງໄປປຶກສາລາວກ່ອນ. ປຶກສາ ລາວເປັນຄົນມາກ່ອນເດ້. ເຮົາເຮັດກ່ອນເຮົາເດ້ ເຮົາມາຢູ່ທີຫຼັງ ແລ້ວກໍເຮົາຕ້ອງຕາມ ເດີນຕາມເພິ່ນນະ. ໄດ້ບໍ່? ຫືມ ໄດ້. ມັນຊິ ຊິບໍ່ຕົກແລ້ວບໍ່ລຸງ. ໂອ້ ປູນແຂນຂະໜາດນີ້ ມັນກໍຕ້ອງຕົກຢູ່ແລ້ວ ທຳມະດາ. ອັນນີ້ກໍຄືທາງລາດຢາງ ເອົາໄວ້ກ່ອນ. ລາວເຮັດຢູ່ນັ້ນເນາະ ລາວເນາະ. ໂອ້ ລາວຈົນໄດ້ລົດເນາະ. ໂອ້ຍ ແລ້ວເຮັດຜົວເມຍເນາະ. ບໍ່ເວົ້າເຂົານະ ເວົ້າເລື່ອງເຮົາ. ໂອ້ຍ ເວົ້າ ໂອ້ຍ ເມື່ອຍເດ້. ພໍດີເນາະ ພື້ນບັດເວລາເຮົາເທພື້ນເທຫຍັງ ເຮົາກໍຖົມເລີຍ ເທຖົມເທທັບເລີຍ. ກະບອກຫົວໜ້າເອີຍ ບອກນ້ອງມັນແລ້ວກະໃຫ້ ເອີ ນີ້ເດ້ ທໍ່ ປົກກະຕິເຂົາໃສ່ທໍ່ນ້ອຍ ໃສ່ທໍ່ນ້ອຍກໍໄດ້ ມີທໍ່ນ້ອຍບໍ່? ໃນຕັກນ້ຳກໍ ຄັນຫາມາແລ້ວ ທໍ່ນ້ອຍ ຫາຢູ່ໃສເນາະບາດນີ້? ທໍ່ນ້ອຍ ເບິ່ງດູຫາຜູ້ ທາງຜູ້ມີຢູ່ບໍ່? ອັນໃດ? ນີ້ເດ້ ຮູມັນ ມັນເປັນຮູສວມ. ເອີ ໄວ້ໃສ່ຮູສວມ. ທໍ່ນ້ອຍ ມັນກໍບໍ່ໄດ້ເປື້ອນອີ່ຫຍັງເດ້ ນ້ຳອັນນີ້ກໍໄດ້ ຄັນຊິເວົ້າກໍ ເປື້ອນ ບໍ່ເປື້ອນບໍ່ໃສ່ກໍໄດ້. ເອີ ລົງລຸ່ມ ເອີ ແລ້ວ ເທົ່ານັ້ນ ມັນລົງລຸ່ມ ນີ້ ທາງໄປທາງຕູ້ຄຳຫາ ບໍ່ ມີຢູ່ ຄຸຍກັບຫົວໜ້າ ມັນຊຶມລົງລຸ່ມຢູ່ແລ້ວ ເພາະວ່າເຮົາບໍ່ໄດ້ເທພື້ນ. ເອີ ແມ່ນບໍ່ລະ? ແມ່ນ. ເຮົາບໍ່ໃສ່ກໍໄດ້ຕົວນີ້ ເພາະວ່ານ້ຳມັນກໍບໍ່ໄດ້ມີນ້ຳອີ່ຫຍັງ ເພາະພິລຶກມີແຕ່ນ້ຳລ້າງຖ້ວຍ ນ້ຳລ້າງໜ້າຊື່ໆນະ ມັນກໍບໍ່ໄດ້ມີນ້ຳ ເຮົາເຂົ້າຫ້ອງນ້ຳຫ້ອງໃນກໍບໍ່ແມ່ນ. ຕົວນີ້ເປັນຕົວຂີ້ເນາະ ແມ່ນບໍ່ຕົວນີ້? ເອີ ນີ້ ອັນນີ້ນ້ຳ ອັນນີ້ນ້ຳເສຍ ຄືນ້ຳອັນນັ້ນ ນ້ຳຫ້ອງນ້ຳ ນ້ຳຫຍັງລົງມາຊື່ ອັນນີ້ລ້າງຖ້ວຍລ້າງບ່ວງ ບໍ່ໃສ່ກໍໄດ້ ມັນເປັນນ້ຳຊື່ໆ ນ້ຳສະອາດ. ດິນອັນນີ້ຫັ້ນຄາວດຽວກໍຊຶມເນາະເອື້ອຍລະ. ເອີ ເພາະວ່າເຮົາເຮັດຊຶມເລີຍນະ. ສຸດ ຕິດຕີນ. ປ້າອ້າຍເຮັດອັນນີ້ເດີ. ບໍ່ ປ້າໃຫ້ຢູ່ແລ້ວເດ້ ເຢັນເດີ. ບໍ່ ປ້າໄວ້ ບໍ່ໃຫ້ເພຍດອກ ປ້າໄວ້ໃຫ້ຢູ່ແລ້ວ. ບໍ່ ວ່າແມ່ຕູ້ຈັກສ່ວນຈັກໃດ ບໍ່ລອງບໍ່? ເອກະສານຫຍັງອັນນັ້ນຫະ? ຮະ? ເອກະສານປູກຝັງ. ເອກະສານປູກຝັງ ແມ່ຕູ້ຊິຕຽມຕົວປູກແຫຼະ. ນີ້ແມ່ຕູ້ໃສ່ໂລດ ຫຼາຍໆໂລດແຖວນີ້. ຫາຍໃຈກ່ອນ ເອົານ້ຳມາກິນໄປ. ຕີນເປື້ອນ ໄປເຖົ້າ. ມີແຮງແລ້ວ ມີແຮງແລ້ວບາດນີ້ຫັ້ນ ໄດ້ອັນ ເອົາອັນນີ້ທໍ່ລົງເລີຍ. ແມ່ນ ຝົນຕົກກໍບໍ່ປານໃດ. ແມ່ນ ມີແຕ່ໄອ້ລົດມາ ໄດ້ຍິນວ່າລາວວ່າຊິມາມື້ອື່ນ. ມັນອ່ານເນາະ. ເພິ່ນຊິເທພື້ນພີ່ນ້ອງເອີຍເນາະ ເທພື້ນແຫຼະ ເພິ່ນໃຫ້ເຮົາສັ່ງເຄື່ອງມາແລ້ວ ເປັນປູນ ບັດເຫຼັກນີ້ ໄອ້ລົດມາເພິ່ນຊິສັ່ງນຳຫຼັງ. ມາໄຫຼລົງຂຸມນີ້ເບິດເລີຍ. ອ້າວ ໃຈເຢັນແມ່. ໂອ້ຍ ຂີ້ເຂັບ ລົງໄປເລີຍ. ເບິດແລ້ວປູນ. ພໍບໍ່? ອັນງານນອກຂ້ອຍບໍ່ໄດ້ເຮັດຮັບເໝົາ ຂ້ອຍເຮັດແບບຖືກກັນ ແລ້ວກະຂ້ອຍເວົ້າເອົາເລີຍວ່າຊິໃຫ້ເທົ່າໃດ. ອ້າວ ອີງຕາມສົມມຸດວ່າ ເອົ້າ ຂ້ອຍທາສີນີ້ຂ້ອຍເອົາກໍບໍ່ໄດ້ຫຼາຍຊ້ຳ. ບ້າ ໂອ້ຍ ນ້ຳບໍ່ກິນ ຜົມບໍ່ມາກິນແລ້ວ ເອົາເດ. ເອົາ ໃສ່ເອື້ອຍຫຼ້າມາພີ້ ແບັດເຮົາຊິເບິດແລ້ວເນາະ ທີ່ອັນເອົາເງິນໃຫ້ລາວກ່ອນພີ່ນ້ອງເອີຍ. ເອີ ໂຫ ນັ່ງນີ້ນະ. ໂດຍ. ໄວ້ ໄວ້. ໄດ້ບາດໄດ້ແພບໍ່? ເດ້ ເອີ ມັນຊິປູນເຂົ້າ ຫຍັງເຂົ້າເລີຍ ກະກັນເລີຍ ຈັກມັນຍັງຖືກ. ມານຳກັນສີ່ຄົນ ຫ້າ ຫ້າຄົນເນາະ. ເອົາ ພີ່ນ້ອງເອີຍ ຄັນທຳຜູ້ດຽວກໍບໍ່ໄຫວ ສອງຄົນອ້າຍນ້ອງກໍບໍ່ໄຫວ. ມາຫ້າຄົນກໍຊິພໍໄດ້ແບ່ງກັນເນາະ ຊິໃຫ້ເພິ່ນລ້ານໜຶ່ງ ພີ່ນ້ອງເອີຍເນາະ ກະພໍດີແບ່ງກັນ ສອງຄົນນະເມືອ ສາມຄົນນະເມືອແລ້ວ. ແມ່ນ ເຂົາລົງເລີຍ ເຂົາເມືອເລີຍ ເພາະເຂົາໄປທາງອື່ນນຳເດ້. ໂດຍ. ຂໍຊ່ອຍເຂົາມາຊື່ໆເດ້ ມາຮອດເຂົາກໍຄິດວ່າມາເອົາທໍ່ລົງແລ້ວກໍແລ້ວຫັ້ນນະ ມາດິນມັນກໍເຈື່ອນລົງແລ້ວກໍໄດ້ຂຸດຕື່ມອີກ. ໂດຍ. ໄດ້ຂຸດຕື່ມ ເພາະວ່າເອົາເຂົ້າມາແຄມພີ້ເນາະ. ແມ່ນ ເອົາເຂົ້າມາທາງແຈພີ້. ມີແຕ່ຖົມໃຫ້ເຮົາແຊບໆ ເດີຫຼ້າເດີ. ໂດຍ ຖົມເອົາດິນເຂົ້າ ກໍມີແຮງແລ້ວບັດນີ້ ເວລາຝົນຕົກມັນກໍສະບາຍ. ເອົາຊັ້ນເນາະ. ໂດຍ. ໂດຍ ລອງນັບເບິ່ງໄດ໋. ນັບໄດ້ ເຈົ້າກໍນັບເດ້. ບໍ່ແລ້ວ ນັບອີກ. ເອົາຊະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເຄິ່ງ ເກົ້າເຄິ່ງ ພໍ່ແມ່ພີ່ນ້ອງເອີຍ. ລ້ານໜຶ່ງພໍດີເນາະ. ໂດຍ ກະຂອບບຸນຂອບຄຸນທັງເອື້ອຍກັບອ້າຍຫຼາຍໆເດີ ທີ່ວ່າເມດຕາໃຫ້ງານສາວຫຼ້າເຮັດເນາະ ພໍໄດ້ມີເງິນຊື້ເຂົ້າຕົ້ມຂະໜົມສູ່ລູກກິນຫັ້ນແຫຼະ. ໂດຍ ກະໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ບໍ່ວ່າຊິໄປໃສມາໃສ ຂຶ້ນເໜືອລົງໃຕ້ ກະຂໍໃຫ້ຕະຫຼອດປອດໄພ ມີແຕ່ຄົນຊ່ອຍອຸ້ມຊ່ອຍຊູເດີ. ການງານການເງິນກະຂໍໃຫ້ລາບລື່ນໄປໂດຍດີເນາະ. ແລ້ວກະທາງນ້ອງພາມີນຳເດີ ທີ່ວ່າເປັນສະພານບຸນໃນຄັ້ງນີ້ ກະຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ມີແຕ່ຜູ້ໃຫຍ່ຊ່ອຍອຸ້ມຊ່ອຍຊູເດີ ຍອດວິວປັງໆ. ໂດຍ. ໂດຍ ສາທຸ. ມີງານຫຍັງກະເອີ້ນໃຊ້ເອີ້ນຫາເດີ. ໂອເຄ. ຄັນເຮົາ ສຳລັບເຮົາເອງກະແລ້ວແຕ່ເພິ່ນຊິໃຫ້ຫັ້ນນະ ແຕ່ອັນນີ້ມັນຫຼາຍຄົນຫັ້ນເນາະ. ໂດຍ. ເຮົາກະຈະຊິວ່າແນວໃດແດ່. ຄັນສຳລັບເຈົ້ານີ້ 10 ພັນກະເອົາເນາະ. ເອົາ. ບໍ່ເປັນຫຍັງ ເພາະເຮົາກໍບໍ່ຈັກຊິເວົ້າ ເພິ່ນກໍຊ່ອຍເຮົາມາຕະຫຼອດຫັ້ນນະ ທີ່ຜ່ານມາກໍ ນີ້ຫຼາຍຄົນເນາະ ອັນນີ້ເນາະ. ມັນຫຼາຍຄົນ. ບໍ່ເປັນຫຍັງ. ເຮົາພັດຂໍຊ່ອຍແຮງເຂົາ ເຮົາບໍ່ໃຫ້ເຂົາ ມັນບໍ່ໄດ້ຫັ້ນນະ. ແມ່ນໆ ເອົາຊ່ອຍກັນ ແນວໜັກ ອັນນີ້ກໍບໍ່ຕິດອກ. ຂອບໃຈຫຼາຍໆ. ໂດຍ. ໜັກແລ້ວ ເຈັບບໍ່ໄດ້ທ້ອງໄສ້ນີ້ກໍໄປຖົມຕໍ່ກ່ອນ. ໂດຍໆ ເອົາ ຂອບໃຈຫຼາຍໆເດີ. ຂອບໃຈບ່າວ ອັນນັ້ນຄືກັນ ບ່າວຕິບໍ? ໂດຍ ຂອບໃຈຫຼາຍໆ. ໂດຍໆ ອ້າວ ພີ່ນ້ອງເອີຍເນາະ ຖືວ່າກະຈ່າຍລຽບຮ້ອຍ ພີ່ນ້ອງເອີຍເນາະ ໃຫ້ເພິ່ນ ຖືວ່າຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ບັດນີ້ຫັ້ນຖ້າແຕ່ຊ່າງລົດເພິ່ນມາມື້ອື່ນ ພີ່ນ້ອງເອີຍ ເພິ່ນມາມື້ອື່ນ ເພິ່ນໂທວ່າເພິ່ນຊິມາມື້ອື່ນເນາະ ທາງຊ່າງລົດ ຖ້າເພິ່ນມາກະຖ້າສັ່ງເຫຼັກສັ່ງອີ່ຫຍັງແຫຼະ ພີ່ນ້ອງເອີຍ. ຕອນນີ້ເຮົາກໍມີຫີນລົດໜຶ່ງ ຊາຍລົດໜຶ່ງ ແລ້ວກໍປູນຕົ້ນເຄິ່ງເນາະ ແລ້ວກໍຈ້າງເອື້ອຍຫຼ້າເພິ່ນມາເອົາທໍ່ລົງ ແລ້ວກໍຂຸດຕື່ມ ພີ່ນ້ອງເອີຍ ຂຸດເຂົ້າມາໃນ ຫຍັບມາທາງຫ້ອງນ້ຳຕື່ມ ພີ່ນ້ອງເອີຍເນາະ ເພາະວ່າເປັນວຽກໜັກແດ່ ເອົາທໍ່ລົງ ເພາະວ່າຕອນທີ່ເຮົາຊື້ທໍ່ ກະທາງເພິ່ນເອົາລົງ ເພິ່ນກໍວ່າເປັນວຽກຂອງຊ່າງ ເປັນວຽກຂອງຜູ້ທີ່ເອົາທໍ່ລົງ ຜູ້ທີ່ຂຸດຂຸມເນາະ ເພິ່ນກໍວ່າ ພີ່ນ້ອງເອີຍ. ໂດຍ ໄປຊະ ຖ້າຊ່າງມາມື້ອື່ນພຸ້ນແຫຼະ ພີ່ນ້ອງເອີຍ ແນວໃດກັນເນາະ ຈັ່ງຊິຖ່າຍໃຫ້ພໍ່ໃຫ້ແມ່ເບິ່ງເດີເນາະ. ຂອບບຸນຂອບຄຸນ ໃຫ້ພໍ່ກັບແມ່ຢູ່ດີມີແຮງ ໂຊກໝານລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ທາງແມ່ບິ້ງກັບພໍ່ເພັດເນາະ. ໂດຍ ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີ.